ແຊບໆ ກອບ ແຊບ ບັນຍາກາດນີ້ສຸດຍອດເລີຍ ເຫັນບໍ່? ສະບາຍດີ ພາກິນພາເລາະ EP ນີ້ມາກັນທີ່ໄກແດ່ໜ້ອຍໜຶ່ງ ກໍຄືຈັງຫວັດເລີຍ. ຢູ່ນີ້ແມ່ນ ຕອນທີ່ຍຸງຢູ່ໃນປັດຈຸບັນນີ້ກໍຄືບ້ານນາກະເຊັງ ອຳເພີເມືອງພາລີ ຈັງຫວັດເລີຍ. ຕອນນີ້ກຳລັງຊິໄປຊຽງຄານ ເຊິ່ງເປັນອີກໜຶ່ງສະຖານທີ່ແຫຼ່ງທ່ອງທ່ຽວທີ່ຫຼາຍຄົນນັ້ນນິຍົມກັນ ບໍ່ວ່າຈະໃນຢູທູບ ຫຼືວ່າຈະເປັນທາງລາຍການຕ່າງໆ ເຂົາເຈົ້າກໍຈະໄປທ່ຽວຫຼິ້ນຢູ່ຊຽງຄານ ກໍຊິມີຫຼາຍໆຢ່າງຢູ່ຫັ້ນ ຖະໜົນຄົນເດີນແດ່ ມີຮ້ານອາຫານ ມີແນວຢູ່ແນວກິນ. ດຽວຍຸງຊິໄປຊຽງຄານ. ຕອນນີ້ເຮົາຕັ້ງຫຼັກ ຕອນນີ້ຢູ່ຝັ່ງໄທແລ້ວ ຢູ່ທີ່ຣີສອດເມພາວັນຣີສອດ. ດຽວເດີນທາງໄປຊຽງຄານພົບກັນ. ໂອເຄ ຕອນນີ້ມາຮອດຊຽງຄານເປັນທີ່ຮຽບຮ້ອຍແລ້ວ ກຳລັງຊິລົງໄປເບິ່ງຖະໜົນຄົນເດີນ ແລ້ວກໍຊິໄປເບິ່ງບັນຍາກາດຕ່າງໆ. ຕອນນີ້ຢູ່ໃນຕົວເມືອງຢູ່ ດຽວຊິຍ່າງລົງໄປ ໄປ ນຳຍຸງໄປ. ກ່ອນອື່ນຕ້ອງບອກເລີຍວ່າຊຽງຄານນີ້ເປັນອີກເມືອງໜຶ່ງທີ່ໜ້າສົນໃຈຫຼາຍທີ່ສຸດຢູ່ໃນທາງຈັງຫວັດເລີຍ ເຊິ່ງກໍມີອາຫານການກິນ. ຖະໜົນຄົນເດີນນີ້ກໍຈະມີສອງຟາກທາງ ເມືອງເກົ່າ ບ້ານເກົ່າໆ ຮ້ານອາຫານ ທີ່ສ່ວນຫຼາຍເປັນແຂກທີ່ມັກຈະເຂົ້າມາເລາະກິນນະ ແລ້ວກໍຈະມີເປັນພວກປະເພດໝາກສົ້ມດອງ ໝາກຕ້ອງດອງ ກໍມີຫຼາຍເຊັ່ນດຽວກັນ ແລະ ນອກຈາກນັ້ນກໍຍັງມີເປັນພວກປະເພດເຄື່ອງດື່ມນະ ອາຫານການກິນເປັນປະເພດຂອງຄາວກໍມີ ມີຫຼາຍແບບນະ. ອັນນີ້ກໍຖືວ່າເປັນອີກບັນຍາກາດໜຶ່ງຂອງທາງຊຽງຄານ ທີ່ມີບັນຍາກາດທີ່ໜ້າສົນໃຈຫຼາຍ. ໂອເຄ ຫຼັງຈາກທີ່ເບິ່ງບັນຍາກາດພາຍໃນມາຫຼາຍແລ້ວ ຍ່າງໄປເບິ່ງອິນເສີດຕ່າງໆ ເມື່ອກີ້ນີ້ຍຸງເກັບໃຫ້ເບິ່ງ ເຫັນບໍ່ ມີຫຼາຍຢ່າງ. ແຕ່ຕອນນີ້ມີອາຫານການກິນຫຼາຍ ບໍ່ວ່າຈະເປັນປີ້ງກຸ້ງ ແລະ ສິ່ງທີ່ສຳຄັນຄືເບຍ ແຊບສຸດ. ດຽວຊິພາຍ່າງເລາະໄປອີກໜ້ອຍໜຶ່ງນະ. ຫຼັງຈາກນີ້ຄືກິນປີ້ງກຸ້ງໃຫ້ອີ່ມ ກິນເບຍໃຫ້ເມົາ ຊິເຂົ້າໄປເບິ່ງຂ້າງໃນອີກວ່າຊິມີຫຍັງອີກແດ່ເນາະ. ຫວ່າງກີ້ນີ້ໄປຍ່າງເລາະມາຫຼາຍບ່ອນລະ ມື້ນີ້ເປັນມື້ທຳມະດາແດ່ ຄົນກໍເລີຍບໍ່ຫຼາຍປານໃດ ແຕ່ອັນນ່າ ຍຸງກໍເລີຍຈັດມາອີກ ປີ້ງນີ້. ເມື່ອກີ້ນີ້ເຮົາກິນປີ້ງກຸ້ງລະ ບັດນີ້ປີ້ງປາໝຶກສົດເລີຍ ລອງຊິມເບິ່ງຄັບ ແຊບໆ. ກອບ ແຊບ ບັນຍາກາດນີ້ສຸດຍອດເລີຍ ເຫັນບໍ່ ຂ້າງຫຼັງ ນີ້ຄືບັນຍາກາດແຫ່ງຊຽງຄານ. ໄປ ດຽວເຮົາໄປເລາະກັນຕໍ່. ຍຸງເລາະມາຫຼາຍບ່ອນລະ ຮອດເວລາທີ່ຈະກັບແລ້ວບັດນີ້ນະ. ດຽວເບິ່ງກໍຊິໄດ້ກັບລະ ເດີນທາງກັບລະ ໄດ້ເຄື່ອງຂອງມາຫຼາຍຢູ່. ອັນນີ້ກໍເປັນບັນຍາກາດຂອງຊຽງຄານທີ່ເຮົາໄດ້ເບິ່ງກັນໄປ. ດຽວໂອກາດໜ້າຍຸງມາໃໝ່ແລ້ວຍຸງຊິເຮັດຄັກກວ່ານີ້ ແຕ່ຕອນນີ້ມັນເມົາແດ່ລະ.